ມວນຊົນຊາວພຸດ ຮ່ວມກັນທຳບຸນທອດຖວາຍກະຖິນມະຫາສາມັກຄີ ທີ່ວັດພະບາດດ່ານສູງ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງຈັນ ເພື່ອນຳວັດຖຸປັດໄຈທີ່ໄດ້ຈາກງານບຸນໄປສ້າງສາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ. ງານບຸນທອດຖວາຍກະຖິນມະຫາສາມັກຄີ ທີ່ວັດພະບາດດ່ານສູງ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງຈັນ ໃນປີນີ້ ໄດ້ຈັດຂຶ້ນລະຫວ່າງວັນທີ 18 ຫາ 19 ຕຸລາ 2025 ໂດຍການເປັນປະທານຜ້າມະຫາກະຖິນຂອງ ພໍ່ຄຳຫຼ້າ ແມ່ວັນແສງ ສີສົງຄາມ ກຸ່ມໂຮງແຮມວັນແສງ, ມີການນຳເມືອງ ພ້ອມດ້ວຍເຈົ້າພາບຮ່ວມຈາກຄອບຄົວອື່ນໆ ລວມໄປເຖິງປະຊາຊົນພາຍໃນບ້ານເຂດໃກ້ຄຽງຮ່ວມກັນທຳບຸນ. ເຊິ່ງໃນມື້ທຳອິດ ວັນທີ 18 ຕຸລາ, ຄະນະສົງອອກຕົນຍາດໂຍມໄດ້ຫ້າງຫາກະກຽມຕັ້ງກອງກະຖິນ ແລະ ຟັງທຳມະເທດສະໜາຄົບງັນຕາມປະເພນີ. ຕໍ່ມາໃນວັນທີ 19 ຕຸລາ ແມ່ນໄດ້ມີພິທີຕັກບາດຢາດນ້ຳ ຖວາຍສັງຄະທານແດ່ພະສົງຕັ້ງແຕ່ 7 ໂມງເຊົ້າ ແລະ ຈາກນັ້ນກໍໄດ້ມີການເຕົ້າໂຮມຍາດໂຍມເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ແຫ່ຜ້າກະຖິນອ້ອມພັດທະສິມມາຢ່າງເປັນຂະບວນຄຶກຄື້ນ. ເຊິ່ງພະອາຈານເກດ ທອງເສີມ ສີບຸນເຮືອງ ເຈົ້າອະທິການວັດພະບາດດ່ານສູງ ໄດ້ໃຫ້ສຳພາດວ່າ ການຈັດງານບຸນທອດຖວາຍກະຖິນມະຫາສາມັກຄີ ແມ່ນຈັດຂຶ້ນໃນທຸກປີ, ປີໜຶ່ງມີຄັ້ງດຽວ, ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືຊາວພຸດທັງປວງໄດ້ຈັດຕັ້ງປະຕິບັດໄປເລື້ອຍໆ ເພື່ອສືບສານ ແລະ ເຜີຍແຜ່ໃຫ້ລູກຫຼານໄດ້ຮັບຮູ້ ແລະ ເຂົ້າໃຈ. ຈະເລີນພອນ. ບຸນກະຖິນ ປີໜຶ່ງມີໜຶ່ງຄັ້ງ, ວັດໜຶ່ງມີໜຶ່ງຫົນ, ໜຶ່ງຄາວຮັບໄດ້ພຽງໜຶ່ງຄົນ, ໜຶ່ງສ່ວນຜູ້ຖວາຍເປັນໜຶ່ງໃນໂລກາ. ບຸນກະຖິນປະຈຳປີຂອງວັດພະບາດດ່ານສູງມື້ນີ້ ວັນທີ 19 ຕຸລາ ຖືວ່າໄດ້ຮັບກຽດການເປັນເຈົ້າພາບຂອງທ່ານຄຳຫຼ້າ ແມ່ວັນແສງ ສີສົງຄາມ ກຸ່ມໂຮງແຮມວັນແສງ ພ້ອມໂດຍລູກຫຼານຍາດຕິພີ່ນ້ອງ ໄດ້ເປັນເຈົ້າພາບຫຼັກເນາະ ໃນການສ້າງກອງກະຖິນປີນີ້. ເຮັດບຸນຕາມຮີດຄອງປະເພນີ ເປັນການສົ່ງເສີມຮີດຄອງປະເພນີທາງພຸດທະສາສະໜາ. ໃນຂະນະດຽວກັນນັ້ນ ກໍສາມາດລະດົມທຶນປັດໄຈໄດ້ຈຳນວນ 800 ກວ່າລ້ານ ແລະ ຈະຕຸປັດໄຈເງິນຄຳທັງໝົດນີ້ ຈະໄດ້ນຳໄປໃນການພັດທະນາວັດພະບາດດ່ານສູງ, ໂດຍສະເພາະກໍມີໂຄງການກຸຕິທີ່ກຳລັງກໍ່ສ້າງຢູ່ ແລ້ວກໍວັດພະບາດດ່ານສູງນີ້ເປັນວັດກວ້າງໃຫຍ່ໄພສານ, ຍັງມີໂຄງການຫຼາຍຢ່າງ ໂດຍສະເພາະກໍຄືເລື່ອງທາງເນາະ, ເລື່ອງທາງ. ຖືວ່າການເຮັດບຸນກະຖິນປີນີ້ ຖືວ່າປະສົບຜົນສຳເລັດໃນຫຼາຍດ້ານ, ໂດຍສະເພາະກໍຄືດ້ານຮັກສາຮີດຄອງປະເພນີ, ອີກອັນໜຶ່ງກໍຄືດ້ານການລະດົມທຶນໃນການສ້າງສາພັດທະນາວັດວາອາຮາມ. ອາດຕະມາພາບໃນນາມເຈົ້າອະທິການວັດພະບາດດ່ານສູງ ກໍຕ້ອງຂໍຂອບໃຈນຳເຈົ້າພາບເຈົ້າສັດທາ, ການນຳພັກລັດ ພ້ອມດ້ວຍພຸດທະສາສະນິກະຊົນ ພາຍໃນປະເທດ ແລະ ຕ່າງປະເທດ. ໃນປີນີ້ຖືວ່າມີສັດທາມາຈາກຫຼາຍພາກສ່ວນທີ່ໄດ້ມາຮ່ວມບຸນໃນຄັ້ງນີ້. ກໍຂໍໃຫ້ທ່ານທັງຫຼາຍມີອາຍຸໝັ້ນຍືນຍາວນານ, ມີຄວາມສຸກກາຍສະບາຍໃຈ, ມີກຳລັງແຮງກາຍແຮງໃຈໃນການດຳເນີນຊີວິດສືບຕໍ່ໄປ. ແລ້ວກໍພິເສດຂໍຝາກວັດພະບາດດ່ານສູງໄວ້ກັບທ່ານທັງຫຼາຍ ໄດ້ຕິດຕາມຮັບຊົມ ໄດ້ຮູ້ຂ່າວແລ້ວ ກໍຂໍຈະເລີນພອນໄດ້ເຂົ້າມາປະຕິບັດທຳ, ມານັ່ງສະມາທິ ຫຼືວ່າມາຊ່ວຍໃນການສ້າງກຸຕິ ຫຼືສ້າງທາງທີ່ວັດພະບາດດ່ານສູງ. ອັນນີ້ກໍຂໍຝາກໄວ້ກັບທຸກຄົນທຸກທ່ານ, ຂໍຝາກໄວ້ກັບທຸກຄົນທຸກທ່ານ. ທ້າຍສຸດນີ້ ຂໍໃຫ້ທ່ານທັງຫຼາຍຈົ່ງມີຄວາມສຸກຄວາມຈະເລີນ, ມີມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດກັນທຸກທ່ານທຸກຄົນເທີ້ນ. ສຳລັບງານບຸນຄັ້ງນີ້ ແມ່ນໄດ້ຮ່ວມວັດຖຸປັດໄຈ ລວມເປັນເງິນທັງໝົດ 800 ກວ່າລ້ານກີບ, ເຊິ່ງປັດໄຈສ່ວນນີ້ແມ່ນທາງວັດຈະນຳໄປພັດທະນາວັດດັ່ງກ່າວ, ເປັນຕົ້ນແມ່ນນຳໄປສ້າງກຸຕິໃຫ້ສຳເລັດ, ມີຄວາມສວຍງາມ, ກາຍເປັນບ່ອນກາບໄຫວ້, ຮ່ວມທຳບຸນ ແລະ ເປັນທີ່ເພິ່ງທາງດ້ານຈິດໃຈຂອງຍາດໂຍມຊາວພຸດໃນພາຍພາກໜ້າ.